ກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານສາເຫດເສັ້ນທາງເປ່ເພ ຍ້ອນງົບປະມານທີ່ນຳໃຊ້ເຂົ້າໃນການສ້ອມແປງໃນແຕ່ລະປີ ບໍ່ພຽງພໍກັບຄວາມຕ້ອງການຕົວຈິງ, ເຊິ່ງງົບປະມານທີ່ໄດ້ຮັບແມ່ນ 800 ຕື້ກີບຕໍ່ປີ. ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຊີ້ແຈງປັດຈຸບັນສະພາບເສັ້ນທາງ ແລະ ຂົວສ່ວນຫຼາຍໄດ້ກໍ່ສ້າງ ແລະ ນຳໃຊ້ມາຫຼາຍສິບປີ ເຮັດໃຫ້ໂຄງສ້າງຂອງທາງມີການເປ່ເພ, ຊຸດໂຊມຕາມອາຍຸການນຳໃຊ້, ຂາດງົບປະມານໃນການຟື້ນຟູໃຫຍ່ ຫຼື ບຳລຸງຮັກສາຕາມຮອບວຽນຂອງເຕັກນິກ. ງົບປະມານທີ່ນຳໃຊ້ເຂົ້າໃນການສ້ອມແປງໃນແຕ່ລະປີບໍ່ພຽງພໍກັບຄວາມຕ້ອງການຕົວຈິງຂອງໜ້າວຽກ, ຈຳນວນພາຫະນະ ແລະ ການຂົນສົ່ງສິນຄ້າໃນແຕ່ລະປີເພີ່ມຂຶ້ນ, ການຄຸ້ມຄອງນ້ຳໜັກລົດບັນທຸກ ແລະ ພາຫະນະຂົນສົ່ງຂະໜາດໃຫຍ່ ແມ່ນປະຕິບັດບໍ່ໄດ້ດີ, ລວມທັງຕາໜ່າງເສັ້ນທາງໃນປັດຈຸບັນ ສ່ວນຫຼາຍແມ່ນອອກແບບເພື່ອຮັບນ້ຳໜັກໄດ້ພຽງ 8.21 ໂຕນຕໍ່ເພົາ ແລະ 9.1 ໂຕນຕໍ່ເພົາ ເປັນສ່ວນຫຼາຍ ແລະ ມີປະມານ 1,000 ກິໂລແມັດເທົ່ານັ້ນ ຮັບນ້ຳໜັກໄດ້ 11 ໂຕນຕໍ່ເພົາ. ຂະບວນການພິຈາລະນາ ແລະ ຮັບຮອງເອົາໂຄງສ້າງການສ້ອມແປງເຂົ້າແຜນລົງທຶນຂອງລັດ ຕ້ອງໄດ້ປະຕິບັດຕາມກົດໝາຍວ່າດ້ວຍການລົງທຶນຂອງລັດ. ທຸກໂຄງການທີ່ນຳໃຊ້ງົບປະມານກອງທຶນທາງ ຕ້ອງໄດ້ຮັບການປະເມີນໂຄງການລົງທຶນຂອງລັດ, ເຮັດໃຫ້ກະຊວງໂຍທາທິການ ແລະ ຂົນສົ່ງມີຄວາມຫຍຸ້ງຍາກ ແລະ ຈັດຕັ້ງປະຕິບັດວຽກງານບໍ່ມີຄວາມຄ່ອງຕົວ. ການເໜັງຕີງທາງດ້ານເສດຖະກິດເຮັດໃຫ້ອັດຕາເງິນເຟີ້ສູງຂຶ້ນ, ອັດຕາແລກປ່ຽນເໜັງຕີງແຮງ ເຮັດໃຫ້ລາຄາວັດສະດຸສູງຂຶ້ນ, ນ້ຳມັນເຊື້ອໄຟມີການເພີ່ມຂຶ້ນ, ແຕ່ເພດານງົບປະມານຂອງກອງທຶນທາງທີ່ສະພາອະນຸມັດໃຫ້ແຕ່ລະປີແມ່ນເທົ່າເກົ່າ ປະມານ 800 ຕື້ກີບຕໍ່ປີ, ເຊິ່ງບໍ່ພຽງພໍກັບຄວາມຕ້ອງການ, ສ່ວນໃຫຍ່ເປັນເຂດພູດອຍສູງຊັນ, ຄົດໂຄ້ງ ແລະ ແຄບ. ເສັ້ນທາງສ່ວນຫຼາຍໄດ້ກໍ່ສ້າງ ແລະ ນຳໃຊ້ມາຫຼາຍສິບປີແລ້ວ, ບໍ່ໄດ້ຮັບການສ້ອມແປງຟື້ນຟູ ແລະ ຍົກລະດັບຕາມຮອບວຽນຂອງເຕັກນິກ, ເຮັດໃຫ້ເສັ້ນທາງມີການເປ່ເພສະສົມໃນແຕ່ລະປີ, ຍ້ອນການຕອບສະໜອງທາງດ້ານງົບປະມານບໍ່ພຽງພໍ, ລວມທັງປະລິມານການສັນຈອນຂອງລົດບັນທຸກໜັກ, ຂົນສົ່ງສິນຄ້າເພີ່ມຂຶ້ນເປັນຈຳນວນຫຼາຍ.